15 ພີ່ນ້ອງເອີຍເນາະ. ເຮັດວຽກວັນທີ 15 ແລ້ວກໍມາ ເອົາ ພີ່ນ້ອງເນາະ ອັນນີ້ກໍຖືວ່າເປັນເງິນກ້ອນແລກເນາະ ດ້ວຍນ້ຳພັກນ້ຳແຮງ ທີ່ວ່າທາງບ່າວສາລີໄດ້ມາເຮັດວຽກຢູ່ຝັ່ງໄທ ພີ່ນ້ອງເນາະ ໄດ້ເງິນຢູ່ 100 200 300 ພີ່ນ້ອງເນາະ. ກັບຫົວກັບຫາງແລ້ວບັດນີ້ພີ່ນ້ອງເອີຍ 300 ເນາະ ແປດ ພີ່ນ້ອງເອີຍເນາະ 800 ນີ້ກໍ 500 ເນາະ ນັ້ນ 1000 2000 3000 4000. ເອົາ ພີ່ນ້ອງເອີຍເນາະ ຕັດພາບມາບັດນີ້ກໍຢູ່ຖະໜົນຫົນທາງ ພີ່ນ້ອງເອີຍ. ເອົາ ກະທັກທາຍສະບາຍດີເດີພີ່ນ້ອງເດີເນາະ ສະບາຍດີພໍ່ແມ່ພີ່ນ້ອງ FC ກັນເບິດສູ່ຜູ້ສູ່ຄົນ ພີ່ນ້ອງເອີຍເນາະ ບໍ່ວ່າຈະຢູ່ໃນ ແລະ ກະຕ່າງປະເທດ ພີ່ນ້ອງເອີຍເນາະ. ກະຍິນດີຕ້ອນຮັບເຂົ້າສູ່ຊ່ອງບ່າວສາລີ Channel ອີກແລ້ວພີ່ນ້ອງເນາະ ພົບກັນຄືເກົ່າເນາະພີ່ນ້ອງເອີຍ. ຖືວ່າດ່ານພີ່ນ້ອງເນາະ ເພິ່ນກວດ ເຈົ້າໜ້າທີ່ເພິ່ນກວດຄວາມລະບຽບພີ່ນ້ອງເນາະ. ຄົນໃດທີ່ບໍ່ໃສ່ໝວກກັນນັອກພີ່ນ້ອງເອີຍ ຄືກະບອກສອນພີ່ນ້ອງເອີຍເນາະ. ຖືວ່າທາງເຈົ້າໜ້າທີ່ຕຳຫຼວດທາງຝັ່ງໄທເພິ່ນນີ້ ໂອ້ ໃນເລື່ອງລະບົງລະບຽບນີ້ສຸດຍອດພີ່ນ້ອງເອີຍເນາະ. ທາງຝັ່ງລາວຝັ່ງໄທກໍຄືກັນພີ່ນ້ອງເອີຍເນາະ. ເຈົ້າ ພີ່ນ້ອງເອີຍເນາະ ເອົາ ທັກທາຍສະບາຍດີອີກເທື່ອໜຶ່ງເດີພີ່ນ້ອງເດີເນາະ ສະບາຍດີພໍ່ແມ່ພີ່ນ້ອງ FC ກັນເບິດສູ່ຜູ້ສູ່ຄົນພີ່ນ້ອງເອີຍເນາະ. ຕັດພາບມາມື້ນີ້ກະເລີກແດ່ພີ່ນ້ອງເນາະ ພໍດີວ່າເລີກວຽກແລ້ວກະເກັບໂຕະເກັບຕັ່ງເນາະ ແລ້ວກະຮັບເງິນເດືອນພີ່ນ້ອງເອີຍເນາະ. ມື້ນີ້ເງິນເດືອນພີ່ນ້ອງ ແຕ່ວ່າເພິ່ນຈ່າຍເປັນວິກເນາະພີ່ນ້ອງເນາະ ເພື່ອເພິ່ນໃຫ້ລູກນ້ອງໃຊ້ຈ່າຍເປັນວິກເອົາຫັ້ນແຫຼະພີ່ນ້ອງ. ແຕ່ວ່າເງິນເດືອນນະເປັນເດືອນ ແຕ່ວ່າເພິ່ນໃຫ້ເປັນວິກພີ່ນ້ອງເນາະ ຖືວ່າຢ້ານວ່າລູກນ້ອງມີການໃຊ້ເງິນດ່ວນຫັ້ນແຫຼະພີ່ນ້ອງເອີຍ. ຕອນນີ້ທາງບ່າວສາລີເອງກະຍ່າງເມືອພີ່ນ້ອງເອີຍເນາະ ກຳລັງຍ່າງເມືອຫ້ອງພັກພີ່ນ້ອງເອີຍ. ລຸ້ນນຳກັນວ່າບ່າວສາລີຊິໄດ້ຈັກພັນຈັກບາດພີ່ນ້ອງເອີຍເນາະ. ໄປໃສນະ? ເຊເວັ່ນບໍ່? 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 ໂອ້ ເພິ່ນ ອັນນີ້ກໍຄົນງານມາໃໝ່ພີ່ນ້ອງເອີຍ ຄົນງານມາໃໝ່ ເພິ່ນຫາກໍໄດ້ເຮັດວຽກປະມານໄດ້ທິດປາຍພີ່ນ້ອງເນາະ. ເພິ່ນກໍມາແຕ່ເມືອງວິລະ ແຖວວຽງຈັນພຸ້ນແຫຼະພີ່ນ້ອງ ວິລະບູລີ ແມ່ນບໍ່ເນາະພີ່ນ້ອງເອີຍ? ໄຊຍະ ໄຊຍະບູລີພີ່ນ້ອງເອີຍເນາະ. ໂອ້ຍ ຕາຍ ເວົ້າຜິດ ໄຊຍະບູລີພີ່ນ້ອງເອີຍ. ຕູ້ສູງແທ້ນະ ບໍ່ ບໍ່ ບໍ່. ພີ່ນ້ອງເອີຍ ມາຮອດຫ້ອງເປັນທີ່ຮຽບຮ້ອຍບາດນີ້ພີ່ນ້ອງເອີຍເນາະ. ກະຈົກກະແຈກໍບໍ່ໄດ້ໃສ່ພີ່ນ້ອງ ມັນ ເຮົາຊື້ຫາຕາມຮ້ານແຖວນີ້ກໍເຮົາບໍ່ກ້າໄປໄກຫັ້ນນະພີ່ນ້ອງ ເພາະວ່າຕື່ນເຊົ້າມາກໍໄປເຮັດວຽກເຮັດງານເນາະ. ຫ້ອງກໍຊິຮົກນີ້ພີ່ນ້ອງເອີຍເນາະ. ອັນນີ້ເປັນມຸ້ງທີ່ວ່າທາງບ່າວສາລີຊິໃຫ້ເບິ່ງພີ່ນ້ອງເນາະ. ບ່າວສາລີກາງຜິດພີ່ນ້ອງເນາະ. ສະນັ້ນປົກກະຕິນີ້ທາງນີ້ຊິເປັນທາງເຂົ້າພີ່ນ້ອງເນາະ ແຕ່ວ່າທາງບ່າວສາລີກາງຜິດກໍເລີຍ ເອົ້າ ຢ່າຫຼອກວ່າຊັ້ນນະ ມັນປິ່ນຍາກນະພີ່ນ້ອງເນາະ ມັນແຄບເນາະ ມັນປິ່ນຍາກ ກໍເລີຍບໍ່ໄດ້ປິ່ນພີ່ນ້ອງເອີຍ ກໍເລີຍເອົາໄວ້ນີ້ເລີຍນະພີ່ນ້ອງເອີຍເນາະ. ແຕ່ວ່າມື້ຕໍ່ມາແລ້ວບ່າວສາລີ ນີ້ນະພີ່ນ້ອງ ຂາດຈ່ອງປ່ອງຢູ່ພີ່ນ້ອງເອີຍ ວ່າຊິເຂົ້າໄປແລ້ວໃສ່ເສື້ອຜ້າແລ້ວພີ່ນ້ອງເນາະ ອາບນ້ຳມາແລ້ວ ມື່ນຢຽບພີ່ນ້ອງເອີຍເນາະ ມື່ນຢຽບລົງນີ້ໂດດຂາດຊ້ຳພີ່ນ້ອງເອີຍ. ໂອ້ຍ ພີ່ນ້ອງ ກາງກໍຊ້ຳວ່າບໍ່ໄດ້ກາງເນາະ ຍຸງເຂົ້າບືພີ່ນ້ອງເອີຍ. ອັນນີ້ກໍເປັນໝ່ອງທີ່ວ່າບ່າວສາລີນອນພີ່ນ້ອງເອີຍເນາະ. ກະຊິປະມານນີ້ແຫຼະພີ່ນ້ອງເອີຍ ທີ່ວ່າໝ່ອງພັກໝ່ອງເຊົາເນາະ ໝ່ອງຕາມີ ພີ່ນ້ອງເອີຍເນາະ. ມາເບິ່ງນຳກັນພີ່ນ້ອງເອີຍ ວ່າບ່າວສາລີຊິໄດ້ເງິນສ່ຳໃດ ຈັກພັນ ຈັກບາດ ຊິໄດ້ພໍຄ່າລົດມາແຕ່ຝັ່ງໄທຢູ່ບໍ່ນໍ ພີ່ນ້ອງເອີຍເນາະ. ໄປ ຂໍອະນຸຍາດເດີພີ່ນ້ອງເດີ ເຂົ້າມຸ້ງກ່ອນ ເປີດພັດລົມກ່ອນ. ກະຊິມານັ່ງອັດຄລິບຢູ່ໃນໝ່ອງພັກໝ່ອງເຊົາ ໝ່ອງທີ່ຢູ່ທີ່ນອນພີ່ນ້ອງເນາະ ເພາະວ່າຖ້າວ່າຊິຖ່າຍຢູ່ໝ່ອງເຮັດວຽກກະ ມັນກະເກງໃຈເພິ່ນນະພີ່ນ້ອງເນາະ ເກງໃຈທາງທີ່ເພິ່ນນະພີ່ນ້ອງເອີຍເນາະ. ອັນນີ້ທາງບ່າວສາລີຕັ້ງກ້ອງກ່ອນເນາະ. ເອົາ ພີ່ນ້ອງເອີຍເນາະ ບາດນີ້ກະມາ ມຸມມັນຄືຊິມືດໆ ພີ່ນ້ອງເອີຍ. ພີ່ນ້ອງ ຕັ້ງກ້ອງກ່ອນເດີພີ່ນ້ອງເດີເນາະ ຂໍອະນຸຍາດນຳ ຕັ້ງກ້ອງກ່ອນ. ເປັນສີມືດໆ ພີ່ນ້ອງເອີຍເນາະ. ດຽວທາງບ່າວສາລີຊິຮັບເງິນເດືອນເນາະໃໝ່ພີ່ນ້ອງ ແຕ່ວ່າປົກກະຕິແລ້ວເພິ່ນຊິເປັນເງິນເດືອນພີ່ນ້ອງ ວ່າບ່າວສາລີຊິໄດ້ເງິນ 300 ວັນລະ 300 ຈິງບໍ່ ຫຼືວ່າບໍ່ຈິງພີ່ນ້ອງເອີຍເນາະ. ມາລຸ້ນນຳກັນພີ່ນ້ອງເອີຍເນາະ. ມື້ນີ້ກະທາງບ່າວສາລີກະໄດ້ຮັບມາແລ້ວພີ່ນ້ອງເອີຍ. ນີ້ພີ່ນ້ອງເອີຍເນາະ ເງິນເນາະ. ພີ່ນ້ອງເອີຍເນາະ ພໍດີທາງພີ່ນ້ອງເອີຍ ທາງບ່າວສາລີເຮັດງານໄດ້ 16 ມື້ ພີ່ນ້ອງເອີຍເນາະ. 16 ມື້ກະກຳໄລເປັນວັນລະ 300 ກະໄດ້ຢູ່ປະມານ 4,800 ບາດ ພີ່ນ້ອງເອີຍ 4,800 ບາດເນາະ. ຖ້າວ່າໄດ້ 16 ມື້ເນາະ ທາງບ່າວສາລີເລີ່ມແຕ່ວັນທີ 15 ພີ່ນ້ອງເອີຍເນາະ. ເຮັດວຽກວັນທີ 15 ແລ້ວກະມາ ເອົາ ພີ່ນ້ອງເນາະ ອັນນີ້ກໍຖືວ່າເປັນເງິນກ້ອນແລກເນາະ ດ້ວຍນ້ຳພັກນ້ຳແຮງ ທີ່ວ່າທາງບ່າວສາລີໄດ້ມາເຮັດວຽກຢູ່ຝັ່ງໄທ ພີ່ນ້ອງເນາະ. ໄດ້ເງິນຢູ່ 100 200 300 ພີ່ນ້ອງເນາະ. ກັບຫົວກັບຫາງແລ້ວບັດນີ້ພີ່ນ້ອງເອີຍ 300 ເນາະ ພີ່ນ້ອງເອີຍເນາະ 800 ນີ້ກໍ 500 ເນາະ 1000 2000 3000 4000 ໄດ້ 4,800 ບາດ ພີ່ນ້ອງເອີຍເນາະ. ຖືວ່າເປັນເງິນກ້ອນແລກທີ່ວ່າທາງບ່າວສາລີກະຊິປະຢັດອົດອອມເອົາ ພີ່ນ້ອງເອີຍເນາະ. ກະພໍດີສ່ຳຄ່າລົດ ສ່ຳຄ່າລົດມາ ພີ່ນ້ອງເອີຍເນາະ. ຈາກບ້ານເຮົາມາກະເບິດ 4,000 ປາຍ ພີ່ນ້ອງເນາະ. ເພາະວ່າການເສຍຢູ່ເສຍກິນແດ່ເນາະ ກະຖືວ່າເບິດ 4,000 ປາຍ ພີ່ນ້ອງເອີຍເນາະ. ກະຍັງເຫຼືອຢູ່ 3 4,000 ເນາະ ເງິນຕິດຖົງຕິດໄຖ. ແລ້ວກະທາງບ່າວສາລີກະຊື້ຢູ່ຊື້ກິນແດ່ ກະເຫຼືອບໍ່ຫຼາຍ ພີ່ນ້ອງເນາະ. ເງິນໃຫ້ຖົງໃຫ້ໄຖໄວ້ກະໄດ້ ຖືວ່າໄດ້ພໍສ່ຳຄ່າລົດ ບາດນີ້ພີ່ນ້ອງເອີຍເນາະ. ໄດ້ 4,000 ປຸບ ພໍໄດ້ຄ່າລົດບາດເມືອບາດນີ້ພີ່ນ້ອງເອີຍເນາະ. ຕອນນີ້ກໍຍັງຄືຍັງບ່າວສາລີຢູ່ໄດ້ 2 ເດືອນເນາະ ແຕ່ວ່າບໍ່ຮອດພີ່ນ້ອງ. ກໍເຮັດງານຢູ່ປະມານວິກສອງວິກເນາະ ວິກທີສາມກໍແມ່ນໄດ້ກັບເມືອລາວພີ່ນ້ອງເນາະ ເພາະວ່າເມືອຕໍ່ພາສະປອດພີ່ນ້ອງເອີຍເນາະ. ເພາະວ່າທາງບ່າວສາລີຈ້ຳຂ້າມມາເນາະ ແລ້ວກະທາງຕອນນີ້ທາງບ່າວສາລີກະກຳລັງດຳເນີນການເລື່ອງການເຮັດບັດເຮັດເບີພີ່ນ້ອງເອີຍເນາະ. ລໍລຸ້ນເບິ່ງວ່າຊິເຮັດໄດ້ຫຼືບໍ່ເນາະ ໃນເລື່ອງເຮັດບັດ MOU ບໍ່ ຫຼືວ່າບັດສີຊົມພູບໍ່ ພີ່ນ້ອງ ລໍລຸ້ນເບິ່ງພີ່ນ້ອງເອີຍເນາະ. ຄືທາງບ່າວສາລີມາຢູ່ຝັ່ງໄທນີ້ ຖ້າວ່າເຮົາໄປ ເຮົາເຮັດບັດທ່ອງທ່ຽວເນາະ ພີ່ນ້ອງເອີຍເນາະ ເຮັດບັດທ່ອງທ່ຽວເນາະ. ບັດນີ້ເຮົາຈ້າງລົດກັບໄປກັບມາ ຄື 4,000 ປາຍພີ່ນ້ອງເນາະ ກັບໄປກັບມາກໍເບິດຢູ່ບໍລິເວນ 9,000 ເກືອບໝື່ນ ເນາະ ພີ່ນ້ອງເນາະ. ຖ້າວ່າເຮົາກັບໄປກັບມາເນາະ ການທີ່ຢູ່ຊື້ກິນເຮົາແດ່ຫັ້ນນະ ພີ່ນ້ອງເອີຍ. ແຕ່ວ່າຖືກຄ່າລົດຄ່າລາງກໍປະມານ 3000 4000 4000 ຕີໄປ 4000 4000 ກວ່າບາດຫັ້ນນະ ພີ່ນ້ອງເນາະ. ແຕ່ວ່າການຊື້ຢູ່ຊື້ກິນເຮົາກໍຊິ ຄ່າກິນເຂົ້າກິນນ້ຳເນາະ ມານຳທົ່ງນຳທາງ ກິນນັ້ນກິນນີ້ເນາະ. ບາດນີ້ເຮົາມາຢູ່ມາເຊົາ ເຮົາກໍກິນນັ້ນກິນນີ້ອີກ ພີ່ນ້ອງເອີຍເນາະ. ກໍຖືວ່າຍັງດີ ພີ່ນ້ອງ ທີ່ວ່າມຸ້ງ ແລ້ວກໍທີ່ນອນເນາະ ແລ້ວກໍໝ່ອງພັກໝ່ອງເຊົາ ຄ່ານ້ຳຄ່າໄຟເຮົາບໍ່ໄດ້ເສຍຫັ້ນນະ ພີ່ນ້ອງເອີຍເນາະ. ເຂົ້ານ້ຳຊຳປາ ກໍຄືທາງນາຍຈ້າງເພິ່ນເອົາໃຫ້ຫັ້ນແຫຼະ ພີ່ນ້ອງເອີຍເນາະ. ເພິ່ນກໍລ້ຽງຟຣີເນາະ ໃນເລື່ອງກັບເຂົ້າກັບນ້ຳນີ້ ເພິ່ນລ້ຽງແຄ່ຕອນທ່ຽງ ພີ່ນ້ອງເນາະ ຕອນແລງເນາະ. ຫຼືວ່າເຮົາຢາກຕອນໃດກໍກິນໄດ້ ແຕ່ວ່າຄວາມໝາຍເພິ່ນໃຫ້ກິນແຄ່ສອງຄາບ ພີ່ນ້ອງເນາະ. ແຕ່ວ່າຕອນເຊົ້ານີ້ເພິ່ນໃຫ້ເຮົາກິນແຕ່ເຊົ້າໄປເລີຍຫັ້ນນະ ພີ່ນ້ອງ. ຖ້າເຮົາບໍ່ກິນກໍພຸ້ນແຫຼະ ກິນເຂົ້າຕອນທ່ຽງ ພີ່ນ້ອງເນາະ. ຄືທາງວ່າຊາລີນີ້ອົດຕອນເຊົ້າ ພີ່ນ້ອງເນາະ ອົດຕອນເຊົ້າ ອົດເຂົ້າເຊົ້າໄປກິນເຂົ້າທ່ຽງ ເຂົ້າແລງ ເພື່ອປະຢັດເງິນໄວ້ໃຊ້ໜີ້ເນາະ ແລ້ວກໍມາສົ່ງມາໃຫ້ລູກໃຫ້ເຕົ້າເນາະ ພີ່ນ້ອງເອີຍເນາະ. ແລ້ວກໍໃຫ້ພໍ່ໃຫ້ແມ່ ຖ້າວ່າໄດ້ເກັບເງິນນະ ພີ່ນ້ອງເອີຍເນາະ ຊິພະຍາຍາມເດີ ພີ່ນ້ອງເດີເນາະ ຊິພະຍາຍາມເກັບເງິນເກັບຄຳໃຫ້ມັນໄດ້ເນາະ. ແຕ່ວ່າຕອນນີ້ນະ ຊ່ວງນີ້ນະ ຄືຊິເກັບບໍ່ໄດ້ດອກ ເພາະວ່າເຮົາຕ້ອງທ່ຽວໄປທ່ຽວມາ ທ່ຽວໄປທ່ຽວມານະ ພີ່ນ້ອງເອີຍເນາະ. ເພາະວ່າໄດ້ເງິນມາປຸບ ເຮົາກໍຕ້ອງໃນການໃຊ້ຈ່າຍ ໃນຄ່າເດີນທາງນະ ພີ່ນ້ອງເອີຍ. ຖືວ່າເງິນກ້ອນແລກເນາະ ພີ່ນ້ອງເອີຍ ພີ່ນ້ອງເອີຍ. ແລ້ວມັນຈະໄດ້ຊິແຄປກ່ອນເນາະ ພີ່ນ້ອງເອີຍ. ຖືວ່າໄດ້ເງິນກ້ອນນີ້ກໍຊິເກັບໄວ້ກ່ອນ. ອັນນີ້ຊິ ການໃຊ້ຈ່າຍເຮົາກໍຊື້ຢູ່ຊື້ກິນກໍປະມານລຳ 100 200 ນະ ພີ່ນ້ອງເນາະ. ເຮົາກໍຊິຈົ່ງໄວ້ ພໍໃຫ້ມັນເປັນຫົວເປັນຫົວໄປເນາະ ພີ່ນ້ອງເອີຍ. ຖືວ່າເງິນມາເຮັດວຽກຢູ່ໄທເນາະ ພີ່ນ້ອງເນາະ ຄືບ່າວຊາລີເຮັດຢູທູບຢູ່ຝັ່ງລາວເນາະ ພີ່ນ້ອງເນາະ ສ່ຳເງິນເດືອນໜຶ່ງເດ້ ພີ່ນ້ອງເນາະ. ເພາະວ່າ 100 ໜຶ່ງກະໄດ້ຢູ່ປະມານ 4000 3000 4000 ຈັ່ງຊິໄດ້ກົດ ກະສ່ຳນີ້ແຫຼະ ພີ່ນ້ອງ ວິກໜຶ່ງເນາະ. ເພາະວ່າຍອດວິວທາງບ່າວຊາລີນີ້ກະບໍ່ຄ່ອຍດີເນາະ ພີ່ນ້ອງເນາະ. ແຕ່ກະຍັງດີທີ່ວ່າທາງພໍ່ແມ່ພີ່ນ້ອງ FC ເພິ່ນຕິດຕາມ ແລະກະເບິ່ງໃຫ້ນະ ພີ່ນ້ອງເອີຍເນາະ. ທາງບ່າວຊາລີກໍຂໍຂອບຄຸນຫຼາຍໆເດີ ພີ່ນ້ອງເດີ ທີ່ຕິດຕາມເນາະ ແລ້ວກໍເບິ່ງໂຄສະນາໃຫ້ທາງບ່າວຊາລີ ພີ່ນ້ອງເອີຍເນາະ. ກໍເຫັນທາງຫຼາຍໆຊ່ອງເພິ່ນກໍຖືກປິດຖືກຫຍັງໄປແລ້ວ ແຕ່ວ່າທາງບ່າວຊາລີກໍຊິພະຍາຍາມເນາະ ຕັ້ງອົກຕັ້ງໃຈ. ແຕ່ວ່າປິດໄປກໍ ໂອ້ ຈັກຊິເຮັດຫຍັງ ພີ່ນ້ອງເນາະ. ຈັ່ງໃດກໍ ຖ້າວ່າຊ່ອງບ່າວຊາລີປິດ ພີ່ນ້ອງເນາະ ກໍຝາກໃຫ້ເດີ ພີ່ນ້ອງເດີ. ຖ້າວ່າມີຊ່ອງໃໝ່ມາກໍຝາກຕິດຕາມເນາະ ພີ່ນ້ອງເອີຍ. ແຕ່ວ່າພາວະນາຢ່າໃຫ້ເກີດຂຶ້ນ ພີ່ນ້ອງເອີຍ ເພາະວ່າບໍ່ຢາກໃຫ້ມັນຜິດ ພີ່ນ້ອງ. ເພາະວ່າກໍບ່າວຊາລີກໍຕອນເຮັດຄລິບເນາະ ຖືວ່າຊ່ວຍເຫຼືອ ພີ່ນ້ອງເອີຍ ຢູ່ທາງບ້ານ ທາງບ່າວຊາລີກໍຖ່າຍ ຖືວ່າເລື່ອງທີ່ມັນຮຸນແຮງກໍຫຼາຍຢູ່ເດ້ ພີ່ນ້ອງເອີຍເນາະ. ຖືວ່າຖ່າຍເດັກເດັກນ້ອຍກໍຫຼາຍ ແຕ່ວ່າພາວະນາຫັ້ນແຫຼະ ພີ່ນ້ອງເນາະ ເພາະວ່າເຮົາກະບໍ່ຢາກໃຫ້ມັນເກີດດອກ ພີ່ນ້ອງເອີຍ. ແຕ່ວ່າເຮົາກະເປັນກຳລັງຈິດກຳລັງໃຈເນາະ ພີ່ນ້ອງເນາະ. ຕອນນີ້ກະທາງອ້າຍຕຽງເພິ່ນກະຖືກປິດ 3 ເດືອນ ພີ່ນ້ອງເນາະ ປິດການສ້າງລາຍໄດ້ເນາະ. ຖືວ່າຕອນນີ້ກະຍັງລໍ ແຕ່ວ່າທາງອ້າຍເພິ່ນກໍສ້າງຊ່ອງຂຶ້ນມາໃໝ່ອີກ ພີ່ນ້ອງເອີຍ. ຈັ່ງໃດກໍເປັນກຳລັງຈິດກຳລັງໃຈໃຫ້ທາງອ້າຍຕຽງເພິ່ນເດີ ພີ່ນ້ອງເດີເນາະ. ທາງທີມງານບ່າວຈິດແດ່ ພີ່ນ້ອງ ບ່າວຈິດກໍເລີ່ມໃໝ່ຄືກັນ ພີ່ນ້ອງເນາະ ທາງບ່າວຈິດກໍໄດ້ເນາະ. ຫຼືວ່າຫຼາຍຜູ້ຫຼາຍຄົນຢູ່ ພີ່ນ້ອງເອີຍເນາະ. ທາງບ່າວຊາລີກໍສູ້ໆຄືກັນ ພີ່ນ້ອງເອີຍເນາະ. ທາງອ້າຍເພິ່ນກໍສູ້ໆ ທາງທີມງານກໍສູ້ໆ ທຸກຜູ້ທຸກຄົນເນາະ. ຖາມວ່າຄິດຮອດບໍ່ ທາງທີມງານ ພີ່ນ້ອງ ທາງບ່າວຊາລີນີ້ກໍຄິດຮອດຄິດເຖິງເບິດສູ່ຜູ້ສູ່ຄົນ ພີ່ນ້ອງເນາະ. ຄິດຮອດເບິດທຸກທ່ານທຸກຄົນເນາະ ທັງຜູ້ຫຼັກຜູ້ໃຫຍ່ ທັງ FC ທັງຝັ່ງລາວຝັ່ງໄທເນາະ ຄິດຮອດເບິດ ພີ່ນ້ອງເອີຍເນາະ. ພຽງແຕ່ວ່າບ່າວຊາລີມາເຮັດວຽກຢູ່ໄທແບບນີ້ ພີ່ນ້ອງເອີຍເນາະ ກະຊິພະຍາຍາມເນາະ ພີ່ນ້ອງເນາະ. ເພາະວ່າຊ່ວງນີ້ກະວຽກການງານກໍຄືທາງບ່າວຊາລີນີ້ກໍຖືວ່າເລີ່ມຮູ້ຂຶ້ນທີລະໜ້ອຍນະ ທີ່ພີ່ນ້ອງເອີຍເນາະ. ແຕ່ວ່າຖືກກົດດັນແດ່ກະອົດເອົາ ພີ່ນ້ອງເນາະ. ທາງພໍ່ແມ່ນ້ອງເພິ່ນກະ ໃຫ້ກຳລັງຈິດກຳລັງໃຈກັນເຂົ້າມາ ພີ່ນ້ອງເອີຍເນາະ. ຈັ່ງໃດກໍຂໍຂອບຄຸນອີກເທື່ອໜຶ່ງເດີພີ່ນ້ອງເດີເນາະ ທີ່ເປັນກຳລັງຈິດກຳລັງໃຈທາງບ່າວສາລີເນາະ. ຖືວ່າໃນເລື່ອງທີ່ວ່າເຮັດວຽກເຮັດງານນີ້ກະ ຕອນນີ້ກະຖືວ່າ ຈັກຊິວ່າແນວໃດພີ່ນ້ອງເອີຍເນາະ. ເພາະວ່າງານນີ້ຖືວ່າມັນກະໜັກຢູ່ ແຕ່ວ່າຖ້າວ່າບໍ່ມີງານ ເພິ່ນກໍບໍ່ມີເງິນມາຈ້າງເຮົາຫັ້ນແຫຼະພີ່ນ້ອງເອີຍ. ເຮົາກໍ ເພິ່ນກໍຕ້ອງເພິ່ງເຮົາ ເຮົາກໍເພິ່ງເພິ່ນຫັ້ນແຫຼະພີ່ນ້ອງ. ຕ່າງຄົນຕ່າງອາໄສໄປເພິ່ງກັນຫັ້ນແຫຼະພີ່ນ້ອງເອີຍເນາະ. ເພາະວ່າບໍ່ມີລູກຄ້າເຂົ້າ ເພິ່ນກໍບໍ່ມີເງິນມາຈ້າງເຮົາຄືເກົ່າຫັ້ນແຫຼະພີ່ນ້ອງ. ຈັ່ງໃດກໍຖືວ່າຂາຍດີ ຖາມວ່າຂາຍດີບໍ່ ກໍຖືວ່າດີພີ່ນ້ອງ ທາງຮ້ານເນາະ ທາງພໍ່ແມ່ພີ່ນ້ອງ FC ເພິ່ນກໍເຂົ້າມາກິນ ຫຼືວ່າທາງລູກຄ້າຫຼາຍທ່ານ ເພິ່ນກໍເຂົ້າມາຮັບປະທານເຂົ້າຢູ່ຮ້ານເນາະພີ່ນ້ອງເນາະ. ຖືວ່າຫຼາຍເນາະພີ່ນ້ອງເອີຍເນາະ. ໄປຊະພີ່ນ້ອງເນາະ ສຳລັບຄລິບນີ້ກໍບໍ່ມີຫຍັງຫຼາຍພີ່ນ້ອງເນາະ ມາແຈ້ງທາງພໍ່ແມ່ພີ່ນ້ອງ FC ເນາະພີ່ນ້ອງເອີຍ. ເງິນກ້ອນແລກທີ່ບ່າວສາລີໄດ້ຮັບພີ່ນ້ອງເອີຍ ແຕ່ວ່າເງິນໂຕນີ້ນະ ບ່າວສາລີຊິເກັບໄວ້ກ່ອນພີ່ນ້ອງເນາະ ແຕ່ວ່າບໍ່ທັນໄດ້ຝາກມາໃຫ້ລູກໃຫ້ເມຍດອກພີ່ນ້ອງ ເພາະວ່າບ່າວສາລີກໍມີເລື່ອງທີ່ຈຳເປັນທີ່ຕ້ອງຄ່າເດີນທາງຫັ້ນແຫຼະພີ່ນ້ອງ ຄ່າເດີນທາງເມືອລາວ ແລ້ວກໍຈຳບັດຂ້າມມາອີກພີ່ນ້ອງເອີຍເນາະ. ແຕ່ບໍ່ຮູ້ວ່າຊິໄດ້ຈັກພັນພີ່ນ້ອງ ບໍ່ຈັກພັນຈັກໝື່ນເນາະ ແຕ່ມັນກໍລໍລຸ້ນນຳກັນພີ່ນ້ອງເອີຍເນາະ. ມື້ນີ້ກໍມີສ່ຳນີ້ພີ່ນ້ອງເອີຍເນາະ ຈັ່ງໃດກໍຝາກກົດໄລກົດແຊກົດຕິດຕາມເນາະ ແລະທີ່ສຳຄັນກໍບໍ່ກົດຂ້າມໂຄສະນາເດີພີ່ນ້ອງເດີເນາະ. ມື້ນີ້ກໍຊິໄດ້ອຳລາປາຈາກໄປກ່ອນເນາະ ຊິໄປອາບນ້ຳອາບໃນເນາະ ເພາະວ່າມື້ນີ້ກໍເມື່ອຍມາເບິດມື້ພີ່ນ້ອງເອີຍເນາະ. ໄປຊະພີ່ນ້ອງເອີຍເນາະ ມື້ນີ້ກໍຄືປະມານນີ້ພີ່ນ້ອງເອີຍເນາະ. ຖາມວ່າຄິດຮອດລູກເມຍບໍ່ ລູກເມຍກະທາງບ່າວສາລີກະໂທມາຫາ ຄິດຮອດກະໂທເອົາແຫຼະພີ່ນ້ອງເອີຍເນາະ ເພາະວ່າຕອນນີ້ກະຢູ່ໄກກັນເນາະ ແຕ່ວ່າເຮົາຢູ່ນຳກັນ ເຮົາບໍ່ວຽກມີງານກະບໍ່ມີເງິນຄືເກົ່າແຫຼະພີ່ນ້ອງເອີຍ. ຖືວ່າເງິນເຮົາກະຖືວ່າສຳເລັດໃນຂັ້ນໜຶ່ງພີ່ນ້ອງເອີຍເນາະ ສຳເລັດໃນຂັ້ນໜຶ່ງທີ່ວ່າເຮົາໄດ້ມາເຮັດວຽກເຮັດງານຢູ່ຝັ່ງໄທເນາະພີ່ນ້ອງເອີຍເນາະ. ຈັ່ງໃດກະຕາມແຕ່ເນາະພີ່ນ້ອງເອີຍເນາະ ສູ້ໆພີ່ນ້ອງເອີຍ. ເອົາພີ່ນ້ອງເອີຍເນາະ ຈັ່ງໃດກະຜິດພາດຈັ່ງໃດກໍຂໍໂທດຂໍອະໄພເດີພີ່ນ້ອງເດີເນາະ ຄຳເວົ້າຄຳຈາໃດທາງບ່າວສາລີເນາະ ບໍ່ມ່ວນຫູເນາະ ຂໍໂທດຂໍອະໄພນຳພີ່ນ້ອງເອີຍເນາະ. ເວົ້າດັງບໍ່ໄດ້ເດີພີ່ນ້ອງເນາະ ບາງທ່ານເພິ່ນກໍວ່າສຽງຄືຢູ່ໃນຮູຄໍເນາະພີ່ນ້ອງເອີຍ ເພາະວ່າເຮົາເວົ້າດັງຫຼາຍ ເຮົາກໍລົບກວນຄົນທາງຂ້າງຫ້ອງເພິ່ນແດ່ ເຮົາກໍເກງໃຈເພິ່ນແດ່ພີ່ນ້ອງເອີຍເນາະ. ເພາະວ່າເຮົາເວົ້າດັງໄປ ບາງເທື່ອເພິ່ນຢາກຫຼັບຢາກນອນ ເພາະວ່າມັນກໍດຶກແລ້ວພີ່ນ້ອງເອີຍ ເພາະວ່າຕອນນີ້ກໍ 4 ທຸ່ມ ເກືອບ 5 ທຸ່ມແລ້ວພີ່ນ້ອງເອີຍ ເພາະວ່າເຮົາຊິເວົ້າດັງຫຼາຍ ເພິ່ນກໍຢ້ານລົບກວນເພິ່ນນອນຢູ່ຂ້າງຫ້ອງພີ່ນ້ອງເນາະ ມັນຊິມີຫ້ອງເປັນຫ້ອງແຖວ ເປັນຫ້ອງກັ້ນເອົາຊື່ໆນະພີ່ນ້ອງເນາະ ກັ້ນເປັນໄມ້ອັດຊື່ໆນະພີ່ນ້ອງເອີຍ. ທາງບ່າວສາລີກໍໄດ້ ສຽງກໍໄດ້ບອກມາຫຼາຍນະ ຢ້ານວ່າລົບກວນທາງເພິ່ນນອນຫັ້ນແຫຼະພີ່ນ້ອງເອີຍເນາະ. ໄປພີ່ນ້ອງເອີຍ ເວົ້າຫຼາຍກໍໃຫ້ຍືນຍາວ ຝາກກົດໄລກົດແຊກົດຕິດຕາມໃນຄລິບຕໍ່ໄປພີ່ນ້ອງເນາະ ວ່າທາງບ່າວສາລີຊິມາອັບເດດອີກເທື່ອໜຶ່ງເລື້ອຍໆພີ່ນ້ອງເນາະ. ກະຫຼາຍມື້ແລ້ວພີ່ນ້ອງ ທາງບ່າວສາລີບໍ່ໄດ້ມາຖ່າຍຄລິບ ພໍດີວ່າເມື່ອຍພີ່ນ້ອງເນາະ ເມື່ອຍການທຳງານ ກໍໄດ້ເພຍເນາະ ກໍເລີຍບໍ່ໄດ້ຖ່າຍຄລິບພີ່ນ້ອງ ເພາະວ່າວັນເສົາກັບວັນອາທິດນີ້ງານຫຼາຍພີ່ນ້ອງເອີຍເນາະ. ຖືວ່າເມື່ອຍກໍເລີຍ ເອົ້າ ກໍເລີຍບໍ່ມີແຮງເນາະພີ່ນ້ອງເນາະ ມີຄຳເວົ້າກໍເລີຍບໍ່ໄດ້ຖ່າຍພີ່ນ້ອງເອີຍເນາະ. ມື້ນີ້ກໍໄດ້ມາແຈກເງິນກ້ອນແລກ ທາງບ່າວສາລີຫາເງິນຈາກຝັ່ງໄທພີ່ນ້ອງເນາະ ມາຢູ່ກຸງເທບ ຖືວ່ານີ້ຄັ້ງແລກເລີຍພີ່ນ້ອງ ທີ່ມາຫາເງິນຢູ່ໃນກຸງເທບພີ່ນ້ອງເອີຍ. ໄປພີ່ນ້ອງເນາະ ລຳລາໄປກ່ອນ ຢູ່ດີມີແຮງເບິດສູ່ຜູ້ສູ່ຄົນເດີພີ່ນ້ອງເດີເນາະ. ທີ່ວ່າເຂົ້າມາເບິ່ງຄລິບກໍຂໍໃຫ້ຢູ່ດີມີແຮງເນາະ ສຸຂະພາບຮ່າງກາຍແຂງແຮງ ປາສະຈາກໂລກໄພໄຂ້ເຈັບທັງປວງເດີພີ່ນ້ອງເດີເນາະ. ທາງຜູ້ຫຼັກຜູ້ໃຫຍ່ໃຈດີເບິດທຸກທ່ານທຸກຄົນເນາະ ທີ່ຊັບພອດທາງບ່າວສາລີເນາະ ລຳລາໄປກ່ອນເນາະ ຢູ່ດີມີແຮງເດີພີ່ນ້ອງເດີເນາະ. ສະບາຍດີ ສະບາຍດີ ນອນຫຼັບຝັນດີເດີພີ່ນ້ອງເດີເນາະ ສະບາຍດີພີ່ນ້ອງເອີຍເນາະ.